ການເປີດໂຕເທດສະການຮູບເງົາດີເດັ່ນລາວ-ຈີນ ປະຈຳປີ 2025 ຈະເປັນແນວໃດນັ້ນ ໄປຕິດຕາມເບິ່ງພ້ອມໆກັນ. ໃນຄ່ຳວັນທີ 29 ຕຸລາ 2025 ຢູ່ທີ່ນະຄອນຫຼວງວຽງຈັນ, ຈັດໂດຍວິທະຍຸໂທລະພາບສູນກາງຈີນ ຫຼື CMG ປະຈຳລາວ, ຮ່ວມກັບກົມຮູບເງົາ ກະຊວງວັດທະນະທຳ ແລະ ການທ່ອງທ່ຽວ, ເຊິ່ງເຂົ້າຮ່ວມແມ່ນມີທ່ານນາງ ອິນລາວັນ ແກ້ວບຸນພັນ ຮອງປະທານສູນກາງແນວລາວສ້າງຊາດ, ພ້ອມດ້ວຍບັນດາທ່ານລັດຖະມົນຕີ, ຮອງລັດຖະມົນຕີ, ອະດີດການນຳ, ກຳລັງປ້ອງກັນຊາດປ້ອງກັນຄວາມສະຫງົບ, ສະຫະພັນນັກຮົບເກົ່າ, ອົງການຈັດຕັ້ງມະຫາຊົນເຂົ້າຮ່ວມ. ເຊິ່ງວ່າຢູ່ໃນງານດັ່ງກ່າວ, ທ່ານນາງ ດາລານີ ພົມມະວົງສາ ຮອງລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ ໄດ້ສະແດງຄວາມຊົມເຊີຍວິທະຍຸໂທລະພາບສູນກາງຈີນ CMG ແລະ ກົມຮູບເງົາທີ່ໄດ້ເຂົ້າຮ່ວມກັນຈັດພິທີສາຍຮູບເງົາດີເດັ່ນລາວ-ຈີນ ຄັ້ງປະຖົມມະລຶກປະຈຳປີ 2025 ເຊິ່ງເປັນສັນຍະລັກທີ່ສຳຄັນຂອງການເຊື່ອມຕໍ່ຈິດໃຈລະຫວ່າງປະຊາຊົນຈີນ ແລະ ລາວ ຜ່ານຮູບພາບ ແລະ ເລື່ອງລາວທີ່ໜ້າສົນໃຈ ທີ່ໄດ້ສະທ້ອນເຖິງສາຍພົວພັນທາງດ້ານວັດທະນະທຳອັນເລິກເຊິ່ງລະຫວ່າງສອງຊາດຈີນ ແລະ ລາວ. ຮູບເງົາດີເດັ່ນລາວ-ຈີນນີ້ແມ່ນການລິເລີ່ມທີ່ເປັນປະໂຫຍດ ເພື່ອເຮັດໃຫ້ການແລກປ່ຽນວັດທະນະທຳລະຫວ່າງຈີນ ແລະ ລາວເລິກເຊິ່ງຂຶ້ນ ແລະ ສົ່ງເສີມສາຍພົວພັນທີ່ໃກ້ຊິດລະຫວ່າງປະຊາຊົນດ້ວຍກັນນັ້ນເອງ. ສຳລັບເທດສະການຮູບເງົາດີເດັ່ນລາວ-ຈີນປະຈຳປີ 2025 ຈັດຂຶ້ນໃນໂອກາດສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາຊົນຈີນຄົບຮອບ 76 ປີ ແລະ ສ້າງຜົນງານຄຳນັບຮັບຕ້ອນວັນສະຖາປະນາ ສປປ ລາວ ຄົບຮອບ 50 ປີທີ່ໃກ້ຈະມາເຖິງ. ຄັ້ງນີ້ແມ່ນມີຮູບເງົາດີເດັ່ນສອງເລື່ອງ ພາກເປັນພາສາລາວກໍຄື ສະບາຍດີອີ່ແມ່ ແລະ ມະນຸດດວງຈັນ. ພາຍຫຼັງພິທີເປີດ ຈະໄດ້ມີການເດີນສາຍຢູ່ສາມແຂວງຂອງປະເທດລາວກໍຄື ແຂວງຫົວພັນ, ແຂວງຫຼວງພະບາງ ແລະ ແຂວງຈຳປາສັກ, ເຊິ່ງດຳເນີນໄປຮອດທ້າຍເດືອນພະຈິກ 2025 ນັ້ນເອງ. ແລະ ນີ້ກໍຖືໄດ້ວ່າເພິ່ນໄດ້ເປີດໂຕຄັ້ງປະຖົມມະລຶກໄປແລ້ວເນາະ ຢູ່ທີ່ນະຄອນຫຼວງວຽງຈັນຂອງພວກເຮົາ ກໍຄືໃນວັນທີ 29 ທີ່ຜ່ານມາ. ພ້ອມດຽວກັນນັ້ນ ແຂວງອື່ນໆກໍລໍຖ້າຕິດຕາມຊົມກັນໄດ້ເນາະ, ບໍ່ວ່າຈະເປັນທັງແຂວງຫົວພັນ, ແຂວງຫຼວງພະບາງ ແລະ ກໍແຂວງຈຳປາສັກ ສຳລັບເທດສະການຮູບເງົາດີເດັ່ນລາວ-ຈີນນັ້ນເອງ. ແລະ ນີ້ກໍຖືໄດ້ວ່າເປັນຂໍ້ມູນຂ່າວທີ່ຂ້າພະເຈົ້າໄດ້ນຳມາລາຍງານ.